ສະບາຍດີທ່ານຜູ້ຊົມ, ມາເບິ່ງການຮ່ວມມືກັນລະຫວ່າງປະເທດຍັກໃຫຍ່ມະຫາອຳນາດຢ່າງຈີນ ແລະ ຣັດເຊຍ. ມາຮອດປັດຈຸບັນນີ້ ຖືວ່າທາງປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ກໍໄດ້ເດີນທາງເຖິງນະຄອນຫຼວງປັກກິ່ງຂອງ ສປ ຈີນ ໃນຄ່ຳຄືນຂອງວັນອັງຄານ ເພື່ອຢ້ຽມຢາມປະເທດຈີນຢ່າງເປັນທາງການ. ໃນການຮ່ວມມືໃນຄັ້ງນີ້ ລາວເຮົາຈະໄດ້ຮັບຜົນປະໂຫຍດຫຍັງແດ່? ແລ້ວໂຄງການທີ່ເຄີຍໄດ້ເວົ້າຜ່ານມາ ຍັງຄົງຈະສືບຕໍ່ໃນການກໍ່ສ້າງຢູ່ບໍ່ ຫຼືເປັນຈັ່ງໃດ? ດຽວມື້ນີ້ເຮົາມາເບິ່ງຂໍ້ມູນລາຍລະອຽດນຳກັນເຈົ້າ. ເຈົ້າ ກ່ອນອື່ນເຮົາມາເບິ່ງການຮ່ວມມືກັນລະຫວ່າງຈີນກັບຣັດເຊຍ ຖືວ່າເປັນແບບຢ່າງທີ່ດີຂອງການຮ່ວມມືລະຫວ່າງປະເທດໃຫຍ່ແບບໃໝ່ ທີ່ເປັນເສົາຄ້ຳສຳຄັນໃຫ້ແກ່ໂລກ. ໂດຍຂໍ້ມູນຈາກທາງ Lao National Radio ເພິ່ນເປີດເຜີຍໃຫ້ຮູ້ວ່າ ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ເດີນທາງຢ້ຽມຢາມຈີນທາງລັດຖະກິດ ໃນລະຫວ່າງວັນທີ 19 20 ພຶດສະພາ 2026 ຕາມການເຊື້ອເຊີນຂອງທ່ານ ສີຈິ້ນຜິງ ປະທານປະເທດແຫ່ງ ສປ ຈີນ. ເຈົ້າ ນີ້ຖືວ່າເປັນການຢ້ຽມຢາມຂອງທາງປະທານາທິບໍດີຣັດເຊຍ ທີ່ໄດ້ຢ້ຽມຢາມ ສປ ຈີນ ເປັນຄັ້ງທີ 25. ປະທານາທິບໍດີທັງສອງແມ່ນຈະແລກປ່ຽນທັດສະນະກ່ຽວກັບສາຍພົວພັນສອງຝ່າຍ, ການຮ່ວມມືໃນຂົງເຂດຕ່າງໆ ແລະ ບັນຫາສາກົນ ແລະ ພາກພື້ນທີ່ມີຄວາມສົນໃຈຮ່ວມກັນ. ອີງຕາມກະຊວງການຕ່າງປະເທດຂອງຈີນ, ປີນີ້ແມ່ນວັນຄົບຮອບ 30 ປີຂອງການສ້າງຕັ້ງສາຍພົວພັນຄູ່ຮ່ວມມືຍຸດທະສາດລະຫວ່າງຈີນ ແລະ ຣັດເຊຍ ແລະ ວັນຄົບຮອບ 25 ປີຂອງການລົງນາມໃນສົນທິສັນຍາວ່າດ້ວຍບ້ານໃກ້ເຮືອນຄຽງທີ່ດີ ແລະ ການຮ່ວມມືທີ່ເປັນມິດລະຫວ່າງຈີນ-ຣັດເຊຍ. ໂຄສົກກະຊວງການຕ່າງປະເທດຈີນກ່າວວ່າ, ສອງຝ່າຍຈະໃຊ້ໂອກາດນີ້ເພື່ອສືບຕໍ່ເສີມຂະຫຍາຍ ແລະ ຍົກລະດັບສາຍພົວພັນລະຫວ່າງຈີນ ແລະ ຣັດເຊຍ ເພື່ອສັກຢາຄວາມໝັ້ນຄົງ ແລະ ພະລັງງານໃນທາງບວກໃຫ້ແກ່ໂລກ. ເຈົ້າ ການຢ້ຽມຢາມຈີນຂອງປະທານາທິບໍດີຣັດເຊຍໃນຄັ້ງນີ້ ມີຂຶ້ນໃນໄລຍະເວລາທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ເພາະປີນີ້ແມ່ນປີສ້າງຕັ້ງສາຍພົວພັນຄູ່ຮ່ວມປະສານງານຍຸດທະສາດຮອບດ້ານລະຫວ່າງຈີນ ແລະ ຣັດເຊຍຄົບຮອບ 30 ປີ. ການເຊັນສັນຍາສົນທິສັນຍາວ່າດ້ວຍການເປັນຄູ່ຮ່ວມທີ່ດີ, ບ້ານໃກ້ເຮືອນຄຽງທີ່ດີ ແລະ ເປັນການຮ່ວມມືມິດຕະພາບລະຫວ່າງຈີນ ແລະ ຣັດເຊຍຄົບຮອບ 25 ປີ ແລະ ປີເລີ່ມຕົ້ນປີແຫ່ງການສຶກສາຈີນ-ຣັດເຊຍ ດ້ວຍການຊີ້ນຳທາງຍຸດທະສາດຈາກການທູດລະດັບຜູ້ນຳປະເທດ, ການເປັນຄູ່ຮ່ວມປະສານງານຍຸດທະສາດຮອບດ້ານຈີນ-ຣັດເຊຍ ນັບມື້ເຂັ້ມແຂງຂຶ້ນຢ່າງຕໍ່ເນື່ອງ, ໂດຍມີພື້ນຖານຈາກຄວາມໄວ້ວາງໃຈທາງການເມືອງ, ການເຄົາລົບຜົນປະໂຫຍດແກ່ນກາງ ແລະ ຄວາມກັງວົນສຳຄັນຂອງກັນ ແລະ ກັນ. ການຮ່ວມມືທີ່ຊ່ວຍຊູຍູ້ໜູນກັນໄປພ້ອມໆກັນກັບການເຮັດໜ້າທີ່ເປັນຕົວສ້າງສະຖຽນລະພາບໃຫ້ແກ່ລະບຽບໂລກຫຼັງສົງຄາມໂລກຄັ້ງທີສອງ. ກົນໄກການສົນທະນາລະຫວ່າງກະຊວງ ແລະ ໜ່ວຍງານຕ່າງໆໃນທຸກລະດັບຂອງສອງປະເທດຈີນ-ຣັດເຊຍ ຍັງຄົງສ້າງຜົນສຳເລັດທີ່ເປັນຮູບປະທຳ, ໂດຍມີການສະໜັບສະໜູນເຊິ່ງກັນແລະກັນໃນຜົນປະໂຫຍດທາງດ້ານການພັດທະນາ, ຂະນະທີ່ການຮ່ວມມືທາງດ້ານພະລັງງານຍັງເປັນເສົາຫຼັກຂອງການພົວພັນຂອງສອງຝ່າຍ, ໂດຍອີງໃສ່ພື້ນຖານທີ່ໝັ້ນຄົງ ແລະ ຄວາມຄືບໜ້າຢ່າງຕໍ່ເນື່ອງຂອງໂຄງສ້າງພື້ນຖານທີ່ສຳຄັນ. ອີງຕາມຂໍ້ມູນຈາກທາງກະຊວງການຄ້າຈີນໃຫ້ຮູ້ວ່າ, ມາຮອດປີ 2025 ຈີນຍັງສືບຕໍ່ເປັນຄູ່ຄ້າໃຫຍ່ທີ່ສຸດຂອງຣັດເຊຍເປັນເວລາ 16 ປີ. ໃນປີດັ່ງກ່າວ, ຍອດການຄ້າສອງຝ່າຍແມ່ນບັນລຸໄດ້ເຖິງ 228 ຕື້ໂດລາ, ເຊິ່ງເປັນການບັນລຸສູງສຸດກວ່າ 200 ຕື້ໂດລາຕິດຕໍ່ກັນ 3 ປີ. ສະເພາະໄຕມາດທຳອິດຂອງປີນີ້, ການຄ້າຂອງສອງຝ່າຍແມ່ນບັນລຸ 61.2 ຕື້ໂດລາສະຫະລັດ, ເພີ່ມຂຶ້ນ 14.7% ເມື່ອທຽບໃສ່ປີກາຍ. ສອງປະເທດຍັງກຳລັງເພີ່ມການຮ່ວມມືໃນດ້ານພະລັງງານ ປັນຍາປະດິດ AI, ກະສິກຳ ແລະ ການແລກປ່ຽນລະຫວ່າງປະຊາຊົນ, ເຊິ່ງເປັນການກະຕຸ້ນການແລກປ່ຽນທາງດ້ານວັດທະນະທຳຢ່າງຄຶກຄັກ, ທັງຊ່ວຍສົ່ງເສີມເສີມສ້າງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງປະຊາຊົນສອງປະເທດ. ປີແຫ່ງການສຶກສາຈີນ-ຣັດເຊຍ ທີ່ເລີ່ມຕົ້ນໃນປີນີ້ ຈະມີກິດຈະກຳແລກປ່ຽນທີ່ຫຼາກຫຼາຍ, ຟົດຟື້ນ ແລະ ເຕັມໄປດ້ວຍເນື້ອໃນທີ່ເລິກເຊິ່ງ. ນະໂຍບາຍຍົກເວັ້ນວີຊາລະຫວ່າງກັນ ແລະ ອຳນວຍຄວາມສະດວກໃຫ້ການແລກປ່ຽນຂອງປະຊາຊົນສອງປະເທດຢ່າງຫຼວງຫຼາຍ. ອີງຕາມຂໍ້ມູນຈາກສະມາຄົມຜູ້ປະກອບການທ່ອງທ່ຽວຂອງຣັດເຊຍໃຫ້ຮູ້ວ່າ, ໃນໄຕມາດທຳອິດຂອງປີນີ້, ນັກທ່ອງທ່ຽວຈີນໄປທ່ອງທ່ຽວຣັດເຊຍຫຼາຍກວ່າ 150,000 ຄົນ, ເພີ່ມຂຶ້ນ 44.4%, ຂະນະທີ່ນັກທ່ອງທ່ຽວຣັດເຊຍໄປທ່ອງທ່ຽວຈີນເພີ່ມຂຶ້ນ 33.6% ໃນປີ 2025. ນອກຈາກການຮ່ວມມືສອງຝ່າຍຈີນ-ຣັດເຊຍແລ້ວ, ຍັງມີບົດບາດສຳຄັນໃນການເພີ່ມສຽງຂອງປະເທດກຳລັງພັດທະນາ, ກໍຄືປະເທດໃນເຂດໂລກໃຕ້ໃນເວທີສາກົນ, ລວມເຖິງການເພີ່ມທະວີການປະສານງານຢູ່ໃນລະດັບເວທີສາກົນທີ່ສຳຄັນເຊັ່ນ ສະຫະປະຊາຊາດ, SCO, BRICS, APEC ແລະ G20, ຮ່ວມກັນຄັດຄ້ານລັດທິຝ່າຍດຽວ ແລະ ປະກອບສ່ວນເຂົ້າໃນການສ້າງໂລກທີ່ມີຫຼາຍຂົ້ວອຳນາດ. ເຖິງວ່າຕ້ອງປະເຊີນກັບກະແສລົມທີ່ບໍ່ດີຂອງໂລກ, ການຮ່ວມມືຈີນ-ຣັດເຊຍໄດ້ຂະຫຍາຍຕົວຢ່າງຕໍ່ເນື່ອງ. ສອງຝ່າຍໄດ້ຊຸກຍູ້ການເຊື່ອມສານລະຫວ່າງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ຫຼື BRI ກັບສະຫະພາບເສດຖະກິດຢູເຣເຊຍຢ່າງຫ້າວຫັນ. ຫຼາຍກວ່າ 70% ຂອງລົດໄຟສິນຄ້າຈີນ-ເອີຣົບ ພາຍໃຕ້ຂໍ້ລິເລີ່ມ BRI ໄດ້ຜ່ານຣັດເຊຍເພື່ອໄປຍັງເອີຣົບ, ໂດຍຈຳນວນຄັ້ງທີ່ເດີນທາງສືບຕໍ່ສ້າງສະຖິຕິໃໝ່. ນອກນີ້, ຣັດເຊຍຍັງສະໜັບສະໜູນບັນດາຂໍ້ລິເລີ່ມທີ່ສະເໜີໂດຍທ່ານ ສີຈິ້ນຜິງ ຢ່າງຕໍ່ເນື່ອງເຊັ່ນ ຂໍ້ລິເລີ່ມການພັດທະນາທົ່ວໂລກ, ຄວາມໝັ້ນຄົງທົ່ວໂລກ ແລະ ຂໍ້ລິເລີ່ມອາລິຍະທຳທົ່ວໂລກ, ໂດຍເຫັນພ້ອມກັບຈີນວ່າ ປະເທດກຳລັງພັດທະນາຄວນມີສິດເລືອກເສັ້ນທາງພັດທະນາຂອງຕົນເອງ ໂດຍບໍ່ຖືກກົດດັນຈາກພາຍນອກ, ຄັດຄ້ານແນວຄິດການເມືອງແບບກຸ່ມ, ການຂະຫຍາຍພັນທະມິດທາງທະຫານ ແລະ ການໃຊ້ມາດຕະການກົດດັນຝ່າຍດຽວ, ເນັ້ນໜັກການເຄົາລົບຄວາມຫຼາກຫຼາຍຂອງອາລິຍະທຳ ແລະ ຄັດຄ້ານການນຳຄ່ານິຍົມຂອງຕົນໄປບັງຄັບປະເທດອື່ນ. ປີນີ້ແມ່ນປີເລີ່ມຕົ້ນປະຕິບັດແຜນພັດທະນາ 5 ປີຄັ້ງທີ 15 ຂອງຈີນ ແຕ່ປີ 2026 ເຖິງປີ 2030, ເຊິ່ງເປີດໂອກາດໃຫ້ແກ່ຈີນ-ຣັດເຊຍ ໃນການເສີມຂະຫຍາຍການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ປົດປ່ອຍທ່າແຮງບົ່ມຊ້ອນການເຕີບໂຕອອກມາໃຫ້ຫຼາຍຂຶ້ນ. ສອງປະເທດບໍ່ພຽງແຕ່ຮ່ວມມືກັນຢ່າງໃກ້ຊິດ, ຫາກຍັງສະແດງເຖິງຄວາມເປັນເອກະລາດທາງຍຸດທະສາດ, ເຊິ່ງທ່ານ ສີຈິ້ນຜິງ ໄດ້ເນັ້ນໜັກແລ້ວວ່າ ສາຍພົວພັນຈີນ-ຣັດເຊຍ ມີພະລັງແຮງຂັບເຄື່ອນອັນເຂັ້ມແຂງທີ່ເກີດຂຶ້ນຈາກພາຍໃນ ແລະ ມີຄຸນຄ່າພິເສດທາງດ້ານຍຸດທະສາດ, ໂດຍບໍ່ແນໃສ່ຝ່າຍທີສາມໃດໜຶ່ງ ແລະ ຈະບໍ່ໄດ້ຮັບຜົນກະທົບຈາກຝ່າຍທີສາມໃດໜຶ່ງ. ບໍ່ວ່າສະພາບການສາກົນຈະຜັນແປໄປຄືແນວໃດ, ສາຍພົວພັນຈີນ-ຣັດເຊຍຈະກ້າວເດີນໄປຂ້າງໜ້າຢ່າງໝັ້ນທ່ຽງ, ປະກອບສ່ວນເຂົ້າໃນການພັດທະນາຂອງກັນແລະກັນໃຫ້ຈະເລີນຮຸ່ງເຮືອງ, ທັງເປັນການເພີ່ມສະຖຽນລະພາບ ແລະ ພະລັງແຮງທາງບວກເຂົ້າໃນການພັດທະນາພົວພັນສາກົນ. ການພົວພັນລະຫວ່າງຈີນ-ຣັດເຊຍ ຖືເປັນແບບຢ່າງທີ່ດີແຫ່ງການພົວພັນລະຫວ່າງປະເທດໃຫຍ່ແບບໃໝ່ ແລະ ການຢ້ຽມຢາມຈີນຂອງປະທານາທິບໍດີຣັດເຊຍໃນຄັ້ງນີ້ ຖືກຄາດຫວັງຢ່າງກວ້າງຂວາງວ່າ ນອກຈາກຈະຊ່ວຍຊຸກຍູ້ການພັດທະນາຄູ່ຮ່ວມປະສານງານຍຸດທະສາດຮອບດ້ານລະຫວ່າງຈີນ-ຣັດເຊຍ ໃຫ້ນັບມື້ດີຂຶ້ນຢ່າງບໍ່ຢຸດຢັ້ງ, ຍັງຈະປະກອບສ່ວນສຳຄັນເຂົ້າໃນການສ້າງສະຖຽນລະພາບຂອງໂລກ, ກໍຄືກາຍເປັນແຮງຂັບເຄື່ອນທາງບວກໃຫ້ແກ່ການພັດທະນາ ແລະ ຄວາມຮຸ່ງເຮືອງຂອງໂລກ. ໃນນີ້ ສະເພາະ ສປປ ລາວ ທີ່ເປັນປະເທດເພື່ອນມິດຍຸດທະສາດຂອງຈີນ ແລະ ຣັດເຊຍ ຍິ່ງສະແດງຄວາມຊົມເຊີຍ ແລະ ຄອງຄອຍຕໍ່ຜົນສຳເລັດຈາກການຢ້ຽມຢາມຈີນຂອງປະທານາທິບໍດີຣັດເຊຍໃນຄັ້ງນີ້. ພຽງແຕ່ສຳຄັນຕໍ່ສອງປະເທດ, ຫາກຍັງສຳຄັນຕໍ່ໂລກອີກດ້ວຍ. ເຈົ້າ, ບັດນີ້ເຮົາມາວິເຄາະກ່ຽວກັບການພົບປະລະຫວ່າງສອງປະເທດມະຫາອຳນາດຍັກໃຫຍ່ ມາທ່ຽວນີ້ລາວເຮົາເອງເດ, ເຮົາຊິໄດ້ຫຍັງຈາກການຮ່ວມມືຂອງສອງປະເທດນີ້? ຄືກັນກັບທີ່ເພິ່ນໃຫ້ຂໍ້ມູນມາແລ້ວວ່າ ສປປ ລາວ ຖືວ່າເປັນປະເທດເພື່ອນມິດຍຸດທະສາດຂອງຈີນ ແລະ ຣັດເຊຍພ້ອມ. ເພິ່ນແຮ່ງມີຄວາມດີອົກດີໃຈ, ຊົມເຊີຍ ແລະ ຄອງຄອຍຕໍ່ຜົນສຳເລັດໃນການຢ້ຽມຢາມຈີນຂອງປະທານາທິບໍດີຣັດເຊຍໃນຄັ້ງນີ້. ສະນັ້ນ, ການທີ່ມີການຮ່ວມມືກັນລະຫວ່າງສອງປະເທດນີ້ ຍິ່ງສົ່ງຜົນໃຫ້ລາວເຮົາມີບົດບາດເພີ່ມສູງຂຶ້ນ, ເພາະສອງປະເທດນີ້ເປັນປະເທດເພື່ອນມິດທີ່ດີລະຫວ່າງ ສປປ ລາວ ແລະ ກະ ສປປ ຈີນ ແລະ ຣັດເຊຍ. ຄືດັ່ງໃນຊ່ວງໄລຍະຫຼັງທີ່ທາງປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ຖືວ່າເພິ່ນໄດ້ມີການໂອ້ລົມ ແລະ ກະປຶກສາຫາລືປະຊຸມກັນກັບທາງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ. ໃນຄັ້ງນັ້ນ ຣັດເຊຍປະກາດແຜນຍຸດທະສາດໃໝ່ ຂະຫຍາຍທາງລົດໄຟເຊື່ອມຕໍ່ກັບລາວ ແລະ ຈີນ ແລະ ກະພ້ອມເຂົ້າອາຊຽນພ້ອມ. ໂດຍໃນເດືອນສິງຫານີ້ທີ່ຜ່ານມາ ປະທານາທິບໍດີ ວລາດີເມຍ ປູຕິນ ເພິ່ນກໍໄດ້ປະກາດແຜນການຄັ້ງປະຫວັດສາດທີ່ຈະຂະຫຍາຍເຄືອຂ່າຍເສັ້ນທາງລົດໄຟເຊື່ອມຕໍ່ຈາກຣັດເຊຍຜ່ານຈີນ ເຊື່ອມຕໍ່ເຂົ້າສູ່ ສປປ ລາວ ແລະ ກໍບັນດາປະເທດໃນອາຊຽນ. ຖືວ່ານີ້ແມ່ນເປັນບາດກ້າວທີ່ສຳຄັນທີ່ສຸດໃນການເພີ່ມທະວີການຮ່ວມມືທາງດ້ານການຄ້າ ແລະ ການລົງທຶນ ແລະ ການຂົນສົ່ງລະຫວ່າງພາກພື້ນເອີຣົບ-ອາຊີ. ການປະກາດນີ້ມີຂຶ້ນໃນລະຫວ່າງການຢ້ຽມຢາມຣັດເຊຍຢ່າງເປັນທາງການຂອງປະທານປະເທດ ທອງລຸນ ສີສຸລິດ ເຊິ່ງໄດ້ເປີດເສັ້ນທາງໃໝ່ສຳລັບການຮ່ວມມື. ນອກຈາກທາງລົດໄຟແລ້ວ, ແມ່ນຍັງມີແຜນຈະເປີດເສັ້ນທາງຂົນສົ່ງສິນຄ້າທາງທະເລຈາກຣັດເຊຍໄປຍັງຫວຽດນາມ ຫາທ່າເຮືອວຸງອາງ ເພື່ອເຊື່ອມຕໍ່ກັບ ສປປ ລາວ ອີກດ້ວຍ. ສຳລັບແຜນການນີ້ເປັນສ່ວນໜຶ່ງຂອງໂຄງການໜຶ່ງແລວໜຶ່ງເສັ້ນທາງ ທີ່ນັບຕັ້ງແຕ່ປີ 2013 ມາເຖິງປັດຈຸບັນນີ້ມີຫຼາຍກວ່າ 150 ປະເທດທີ່ໄດ້ເຂົ້າຮ່ວມ. ສຳລັບຜົນສຳເລັດຂອງເສັ້ນທາງລົດໄຟລາວ-ຈີນ ກໍໄດ້ສະແດງໃຫ້ເຫັນຢ່າງຊັດເຈນວ່າ ການເຊື່ອມໂຍງນີ້ແມ່ນຊ່ວຍໃຫ້ ສປປ ລາວ ປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນສູນກາງການເຊື່ອມຕໍ່ໃນພາກພື້ນ ແລະ ກໍສາກົນພ້ອມ. ສະນັ້ນ, ການທີ່ໂຄງການທີ່ເພິ່ນໄດ້ມີແຜນຍຸດທະສາດຮ່ວມກັນລະຫວ່າງຣັດເຊຍກັບ ສປປ ລາວ ນີ້ ແມ່ນວ່າຍັງຄົງສືບຕໍ່ ບໍ່ໄດ້ມີການຍົກເລີກ, ມີແຕ່ວ່າເພິ່ນແຮ່ງຈະເພີ່ມທະວີການຮ່ວມມືກັນເຂົ້າຢ່າງຊັກໃຊ້ ເພື່ອຈະເຮັດໃຫ້ໂຄງການນີ້ມັນເກີດຂຶ້ນ. ເຈົ້າ, ສຳລັບໂຄງການທາງລົດໄຟເຊື່ອມຕໍ່ລະຫວ່າງລາວ ແລະ ຣັດເຊຍນີ້ ບໍ່ໄດ້ໝາຍຄວາມວ່າເປັນການກໍ່ສ້າງແລວເສັ້ນທາງໃໝ່ອ້ອມໂລກມາຈຶ່ງມາຫາປະເທດລາວ, ຈາກຣັດເຊຍມາຫາລາວ, ມັນບໍ່ແມ່ນແບບນັ້ນ. ຖືວ່າໂຄງການນີ້ແມ່ນເປັນການຮ່ວມມືກັນ, ຄັນຊິເວົ້າແລ້ວກໍແມ່ນສາມປະເທດ, ແຕ່ວ່າລາວກັບຣັດເຊຍເປັນຜູ້ທີ່ມີບົດບາດທີ່ມີການເຊັນສັນຍາກັນ. ນັ້ນກໍຄືເພິ່ນຈະມີການຮ່ວມໃຊ້ເສັ້ນທາງລົດໄຟລະຫວ່າງຈີນ ແລະ ຣັດເຊຍ ຫຼືວ່າຣັດເຊຍເຂົ້າມາຫາຈີນ ແລ້ວນຳໃຊ້ເສັ້ນທາງລົດໄຟຕໍ່ຈາກຊາຍແດນຣັດເຊຍເຂົ້າມາຈີນ ແລ່ນຜ່ານເຂົ້າມາຫາທາງຄຸນໝິງໃຕ້ ແລ້ວຄຸນໝິງໃຕ້ກໍຂຶ້ນເສັ້ນທາງລົດໄຟທີ່ເພິ່ນຫາກໍເພິ່ນສ້າງແລ້ວ ແລະກະເປັນເສັ້ນທາງລົດໄຟລະຫວ່າງລາວ-ຈີນ ກໍຈະແລ່ນຜ່ານເສັ້ນທາງນັ້ນເຂົ້າມາຫາບໍ່ຫານ ບໍ່ເຕັນ ແລ້ວເຂົ້າມາທີ່ບໍ່ເຕັນ ສປປ ລາວ ກ່ອນມຸ່ງໜ້າມາຮອດນະຄອນຫຼວງວຽງຈັນ. ນີ້ຖືວ່າເປັນໂຄງການທີ່ເພິ່ນຈະມີການເຊື່ອມຕໍ່ກັນແບບນີ້. ທັງນີ້ທັງນັ້ນນີ້ ໂຄງການນີ້ນີ້ແມ່ນເກີດຂຶ້ນແທ້, ແຕ່ວ່າເຮົາບໍ່ຮູ້ວ່າມື້ໃດເພິ່ນຈະເລີ່ມລົງມືຢ່າງເປັນທາງການ. ແລ້ວຖ້າຫາກວ່າໂຄງການນີ້ເກີດຂຶ້ນແທ້ໆ, ມັນຈະຊ່ວຍໃຫ້ການໄປມາຫາສູ່ກັນລະຫວ່າງຣັດເຊຍ ແລະ ລາວນັ້ນມີທາງເລືອກຫຼາຍຂຶ້ນອີກ. ແລ້ວນອກຈາກການທ່ອງທ່ຽວແລ້ວເຈົ້າ, ເຮົາກໍຈະໄດ້ເຫັນວ່າຈະມີການຂົນສົ່ງສິນຄ້າລະຫວ່າງກັນ, ໂດຍສະເພາະແມ່ນການຂົນສົ່ງນ້ຳມັນຈາກຣັດເຊຍເຂົ້າມາລາວ. ມັນຈະເປັນການທີ່ໃຊ້ເວລາຄ່ອນຂ້າງຈະໄວກວ່າທາງທະເລ. ແຕ່ໃນປັດຈຸບັນນີ້ ເຮົາກໍເຫັນວ່າການຂົນສົ່ງສິນຄ້າຈາກຣັດເຊຍເຂົ້າສູ່ ສປປ ລາວ ໂດຍສ່ວນໃຫຍ່ແມ່ນຈະມາທາງທ່າເຮືອວຸງອາງຂອງ ສສ ຫວຽດນາມ ກ່ອນຈະຂົນຈາກທ່າເຮືອວຸງອາງ ແລ້ວນຳຂົນສົ່ງຂຶ້ນມາຫາ ສປປ ລາວ. ນີ້ຖືວ່າໂຄງການທາງລົດໄຟເສັ້ນນີ້ ມັນຈະເຮັດໃຫ້ມິດຕະພາບແຮ່ງຫຍັບໃກ້ເຂົ້າຫາກັນ ແນ່ນອນຄົນລາວຄອງຄອຍກ່ຽວກັບເລື່ອງລາຄານ້ຳມັນຖືກຈາກຣັດເຊຍ ອາດຈະບໍ່ແມ່ນຄວາມຝັນເພີໆ ລົມໆ ແລ້ງໆ ອີກຕໍ່ໄປ, ເພາະໃນລ່າສຸດນີ້ ກ່ຽວກັບການເຈລະຈາ ການເຂົ້າຮ່ວມງານຂອງທາງທ່ານ ທອງລຸນ ສີສຸລິດ ກ່ຽວກັບເລື່ອງການຂົນສົ່ງເສັ້ນທາງນ້ຳມັນເຂົ້າມາທີ່ ສປປ ລາວ ແມ່ນເພິ່ນໄດ້ມີການປຶກສາຫາລືເຈລະຈາກັນ ແລະ ເຮົາກໍມີຂ່າວແວ່ວໆ ອອກມາວ່າ ຣັດເຊຍພ້ອມທີ່ຈະສົ່ງນ້ຳມັນໃຫ້ກັບ ສປປ ລາວ ເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ. ເຮົາມາລໍຖ້າຕິດຕາມເບິ່ງນຳກັນອີກເທື່ອໜຶ່ງວ່າ ນ້ຳມັນຈາກຣັດເຊຍນີ້ຈະເດີນທາງມາເຖິງປະເທດລາວເມື່ອໃດ. ຂອບໃຈທີ່ຕິດຕາມຮັບຊົມ. ຖ້າຫາກວ່າພໍເປັນປະໂຫຍດ ກໍຢ່າລືມກົດ Subscribe ໃຫ້ຊ່ອງແອດມິນແດ່ເດີເຈົ້າ ເພື່ອເປັນກຳລັງໃຈໃນການເຮັດຄລິບສິ່ງດີໆ ໃຫ້ກັບທ່ານຜູ້ຊົມໄດ້ຮັບຮູ້. ສະບາຍດີ.